ບາຍດີ ສະບາຍດີວັນເສົາພີ່ນ້ອງ. ເທີຈະໄປໄຫນເຫຼີ? ກຳລັງກະກຽມ ອັນ ກະຕິກຊິໃສ່ນ້ຳແຂງ ແລ້ວກະກຳລັງຊິຂຶ້ນໄປເອົານ້ຳຫວານລົງມາລ້ຽງຄົນງານ. ມາໄວໆນະ ໃຫ້ສັນກິນດ້ວຍ. ຂອບຄຸນ ຂອບຄຸນເອື້ອຍລະໄມ້ເດີ ທາງເຢຍລະມັນພຸ້ນແຫຼະພີ່ນ້ອງ. ເພິ່ນໃຫ້ເອົານ້ຳຫວານນ້ຳຫຍັງມາລ້ຽງກັນເນາະ ຄັນຮ້ອນໆກະໃຫ້ເອົາລົງມາໂລດຊັ້ນນະ. ໂອ້ ເຕັມທີ່ ເຕັມທີ່. ຂອບຄຸນເອື້ອຍຫຼາຍໆເດີ. ຂໍທັກທາຍສະບາຍດີຜູ້ຢູ່ຕ່າງປະເທດເດີ ກັບສະຫວັດດີພີ່ນ້ອງຜູ້ຢູ່ຝັ່ງໄທເນາະ ຢູ່ທຸກໝ່ອງທຸກບ່ອນ. ຄລິບນີ້ຈະນຳສະເໜີພາເບິ່ງພາຊົມ ຢູ່ວັດຂອງເຮົາເນາະ ຢູ່ບ້ານນາໂມງ ມາລວມກັນຄືເກົ່າເນາະ ເຮັດວຽກເຮັດງານ ໂດຍມາປຶກສາຫາລື. ສະບາຍດີບ່າວແພງ ກ້າມໃຫຍ່ມາແຕ່ເຊົ້າພຸ້ນບໍ່? ມາວ່າ 8 ໂມງກວ່ານີ້ແຫຼະ. ມື້ນີ້ເນາະ ຂໍທັກທາຍສະບາຍດີ ພາມາເບິ່ງມາຊົມ. ນ້ຳກິນເນາະ ມື້ນີ້ທາງປ້າເມົາເອງກະໄດ້ຊ່ອຍເລື່ອງນ້ຳດື່ມ ນ້ຳເປົ່າເນາະ 20 ກະຕຸກ ກຳລັງສັ່ງມາ ນ້ຳກິນເບິດເນາະ ທີມງານເຮັດວຽກກະເບິດ ນ້ຳກິນ ເຈ້ຫຼັງບໍລິຈາກມາສາມກະຕຸກ ຊ່ອຍເຫຼືອເນາະ ຂອບໃຈທາງສາວຫຼັງ. ສະບາຍດີຈ້າ. ເໜື່ອຍໄໝ? ໄປລົງຕົກປູທັກອັນໃສ່ກ່ອນ. ຮ້ອນ ຮ້ອນ ແຕ່ກະບໍ່ປານໃດ. ກຳລັງແຕ່ງຫົວເສົາເນາະ ຊ່າງເພິ່ນແຕ່ງຫົວເສົາ ຜູ້ໃດເປັນຊ່າງແມ່ນເອີ້ນໂຕມາເນາະ ມາຊ່ອຍກັນແຕ່ງຫົວເສົາ. ຂໍຂອບໃຈທາງສາວຫຼັງເນາະ ທີ່ໃຫ້ນ້ຳດື່ມມາສາມກະຕຸກ ນ້ຳອະນາໄມເນາະ ນ້ຳເບິດເນາະ ປ້າເມົາໄດ້ສັ່ງເພີ່ມມາ 20 ກະຕຸກ ເອົາມາຊ່ອຍເຫຼືອນ້ຳດື່ມ. ຕໍ່ກັນເລີຍກະໄດ້ແມ່ ຕໍ່ກັນ ມັນຈັ່ງ ເຈົ້າຈັ່ງຊິບໍ່ມ່ວນປານໃດ. ຕອນນີ້ຊິເອົາກ້ອງຈັບເອົາອັນພະເອກຂອງເຮົາ ພະເອກປະຈຳຊອຍ. ແມ່ນ ພະເອກຂ້າງໂຄກ ພະເອກກະໄດ້ ໂອ້ຍ ມັນຂອງເລັກ ຂອງເລັກ ພໍໄດ້ຫຍອກພີ່ນ້ອງເອີຍ ພໍໄດ້ຫຍອກກັນ ພະເອກຂ້າງໂຄກ ຄັນເພິ່ນສະລາມື້ໃດນີ້ຄືຊິເຊົາຫຍອກຢູ່ຫຍັງວະ. ເບິດແລ້ວບໍ່? ແມ່ນລະ. ສະບາຍດີແມ່ໃຫຍ່ໂທ. ສະບາຍດີ. ຕອນນີ້ກຳລັງແດດໆເນາະ ສາວແພງເພິ່ນໄປເອົານ້ຳຫວານມາສູ່ກິນ ແຕ່ວ່າບໍ່ທັນມາເນາະ. ອັນນະ ເຈົ້າມາຕໍ່ຢູ່ກາງກະໄດ້ ພໍບໍ່? ພໍແລ້ວ ພໍແລ້ວ ແມ່ ເຄິ່ງກະສອບ. ຖ້າທ່ານຜູ້ໃຫຍ່ທ່ານໃດ ຫຼືວ່າ FC ທ່ານໃດເນາະ ທ່ານຍິງທ່ານຊາຍທີ່ຊົມຄລິບວິດີໂອນີ້ ທຳບຸນນຳກັນ ຂໍເຊີນຊວນທຳບຸນນຳກັນພີ່ນ້ອງ ຈະເປັນເຂົ້າປາອາຫານກະຍິນດີຕ້ອນຮັບເນາະ ຫຼືວ່າຊິເປັນ ທຳບຸນຮ່ວມສ້າງ ຕັກບາດຮ່ວມຂັນ ຫຼືວ່າຊິເປັນທຶນສົມທົບເນາະ ສົມທົບສ້າງ ຊິເປັນປູນເປັນຊາຍເນາະ ຊິວ່າຊິໃຊ້ກະຍິນດີເນາະ ແຕ່ວ່າຊາຍນີ້ຍັງຢູ່ ຍັງແຕ່ກະບໍ່ພໍດອກ. ໄດ້ຂຶ້ນໄປທາງໂບດເທິງອີກກ່ອນເນາະ. ຕອນນີ້ເຈ້ຫຼັງເພິ່ນ ຫຼືວ່າສາວຫຼັງເນາະ ເພິ່ນຊິບໍລິຈາກປູນ ນ້ຳບໍລິຈາກແລ້ວເນາະ ຖ້າລຸ້ນຖ້າຊົມ ນ້ຳບໍລິຈາກສາມຕຸກ ເພາະວ່ານ້ຳຂາດ ບໍ່ມີນ້ຳກິນເຊົ້ານີ້ ສາວຫຼັງເພິ່ນກະເລີຍໃຫ້ສາມກະຕຸກໃຫຍ່. ກະສາທຸອະນຸໂມທະນາບຸນນຳກັນເນາະ ຂໍໃຫ້ໄດ້ບຸນນຳກັນ. ສະບາຍດີຈ້າ. ສະບາຍດີພີ່ນ້ອງ ມື້ນີ້ເພິ່ນໃຫ້ເປັນໂຟແມນ ໂຟແມນ ເຊັກເສົາເພິ່ນວ່າ ໃຫ້ເປັນໂຟແມນໄຄກວ່າອັນນັ້ນເດ້ເນາະ. ໄປຢູ່ບັກໄຕລົມ ປ້າເມົາປູນໄປຈົນ ປູນເຂົ້າປາກຂ້ອຍເບິດ ຂ້ອຍຊິໄປທາງໃໝ່ກ່ອນເດີ. ອັນນັ້ນເປັນຊ່າງເນາະ ຊ່າງແຕ່ງຫົວເສົາ. ສະບາຍດີຈ້າ. ແຕ່ງຫົວເສົາເນາະ. ຢ່າງງາມຄັກແລ້ວໄດ້ຂີ້ຝຸ່ນປູນ. ເອົາມາເບິ່ງທາງພີ້ເນາະ. ເອົ້າ ໄລ່ແມ່ຈັກປໍຈັ່ງວ່ານີ້ ສີ່ປໍ ຫ້າປໍ. ໂອ້ຍ ຜູ້ໂຟແມນເນາະ ຢູ່ລຸ່ມພີ້. ຫົກປໍ ຫົກ. ເອົາ ປະຕູ 80 ນັ້ນບໍ່ໄດ້ ປະຕູສຸດນັ້ນກໍຫົກປໍເລີຍ. ເອົ້າ ພໍສະປາຍ. ສະບາຍດີຈ້າ. ມັນກໍຫົກປໍ. ມື້ນີ້ລົງມາເຮັດວຽກລວມມື້. ໜຶ່ງ ສອງ ສາມ ສີ່ ຫ້າ. ຂຶ້ນແຕ່ງຫົວເສົາ. ມາເບິ່ງທັງທີມງານຜະສົມປູນ. ສະບາຍດີຈ້າ ແມ່ມັກຊີ. ຕາປູນໃຫ້ເຂົາຢູ່ປູນ. ສະບາຍດີ. ສະບາຍດີເດີ ກຳລັງຄຸມງານຄືເກົ່າ ມື້ນີ້ຂຶ້ນເອງອີກ ບໍ່ຂຶ້ນກໍບໍ່ໄດ້. ພໍ່ບ້ານປັ່ນເນາະ ເປັນຊ່າງ ພໍ່ບ້ານປັ່ນ. ເພິ່ນກັນ ເພິ່ນວ່າ ມື້ນີ້ເພິ່ນບໍ່ເອົາວ່າຊີ້ນຳນະ ເພິ່ນວ່າຊີ້ນຳນຳພາ ໂອ້ຍ ປ່ຽນຄວາມເວົ້າເດີ ຊີ້ນຳນີ້ບໍ່ເອົາ ເພິ່ນວ່າຊີ້ນຳນີ້ກໍນຳພາພ້ອມຊຸມື້ນີ້. ແມ່ນ. ເພິ່ນປ່ຽນຄວາມເວົ້າແລ້ວ ພັກແລະລັດເພິ່ນ ຊີ້ນຳມັນນຳພາພ້ອມ. ເອີ ຊີ້ນຳນຳພາ ເພິ່ນບໍ່ເອົາໄດ້ວ່າຊີ້ນຳນີ້ແລ້ວ ເພິ່ນເອົາ ແມ່ນ ໄປນຳອີກ. ໂດຍ ຖືກຕ້ອງ. ລະບຽບມາໃໝ່ແລ້ວ ມາໃໝ່ຕ້ອງພາເຮັດພ້ອມ. ເອີ ໂດ ແນວນັ້ນເດ້. ແມ່ນ. ແຕ່ວ່າຊີ້ນຳນີ້ຊີ້ຊື່ບໍ່ໄດ້. ບໍ່ໄດ້ ມັນບໍ່ເກີດຜົນເນາະ ຊີ້ຊື່ໆບໍ່ເກີດຜົນ. ເອີ ຕ້ອງນຳພາພ້ອມ ນຳພາເຮັດພາທຳ. ຕະກີ້ເພິ່ນວ່າເອົາຊີ້ນຳນີ້ ວຽກບໍ່ໄປບໍ່ມາ ພາສ້າງພາສາເນາະ. ບັດນີ້ຊີ້ນຳນຳພາ ເອົາ ໂພດ ໂພດ ໂພດ. ນີ້ເນາະ ປ້າເມົາມາຂ້າງເບື້ອງນີ້ ລາວເຫັນແລ້ວ ຊາຍກໍມາພ້ອມ ຊາຍມາແລ້ວເນາະ ຂໍໂທດຫຼາຍໆເນາະ ຊາຍເພິ່ນສັ່ງມາແລ້ວ ຫີນມາແລ້ວ ເພິ່ນປະກາດເຊົ້ານີ້ຂາດຕັ້ງແຕ່ປູນ ຂາດປູນແດງ ເຫຼັກກໍມີພ້ອມຄົບເນາະ ຍັງແຕ່ປູນແດງ ແຕ່ວ່າທາງສາວຫຼັງເພິ່ນຊິໂມທະນາທານເນາະ ທັງປູນແດງ ຕິດຕາມຊົມເນາະ ວ່າເພິ່ນຊິໂມທະນາທານຫຼາຍປານໃດເນາະ ຕິດຕາມຊົມ ແລ້ວກໍທ່ານຜູ້ໃຫຍ່ທ່ານໃດເນາະ ຖ້າວ່າ ຈ້າ ຖ້າວ່າຢາກຈະທຳບຸນເນາະ ຊ່ວຍເຫຼືອດ້ານຄວາມຢູ່ຄວາມກິນບໍ ຫຼືວ່ານ້ຳດື່ມ ເຄື່ອງດື່ມ. ສະບາຍດີຈ້າ. ຊື້ຂະໜົມໃຫ້ແຈກ ໃຫ້ແຈກໃຫ້ກິນ ກິນ. ຊຸບຊິບຫຍັງອີກແລ້ວຫະ? ບໍ່ເອົາ ເອີ ບໍ່ເອົາ. ຂຸນແຜນ. ສະບາຍດີພໍ່ແມ່ພີ່ນ້ອງ. ເທີຊຸບຊິບອະໄລຂຸນແຜນ? ຊຸບຊິບເລື່ອງເລກກໍວ່າກັບເອື້ອຍ. ອອກຫຍັງວານນີ້? ອອກຫຍັງວານນີ້? ເລກລາວນີ້. ໂອ້ຍ ເຈົ້າກໍຢ່າໄປບອກເຂົາເຈົ້າຕິ ເຮົາອຸດສ່າຊຸບຊິບ ເຈົ້າໄປເວົ້າເລກ. ອອກເຜິ້ງຕິ? ອອກເຜິ້ງກັບແມວປ່າ. ເອີ ອອກເຜິ້ງກັບແມວ. ເຜິ້ງກັບແມວ. ເຜິ້ງກັບແມວປ່າ. ເຮົາຊື້ອັນນະ ບໍ່ຖືກເນາະ ຊື້ເມື່ອວານ. ແມ່ນນະ ຂ້ອຍ ເຈົ້າໃຫ້ຊື້ ຂ້ອຍກໍຊື້ເດ້ຫະ. ຕົວນັ້ນນະ 26 ບໍ່? ໂອ້ຍ ຊື້ 5 ບາດ ບໍ່ຖືກ ບໍ່ຖືກຈ້ອຍ. ແລ້ວກໍເຮັດເຜັດ ເນັ້ນເຜັດ ແຕ່ວ່າເບິ່ງນົວນີ້ເກືອບ. ປ້າເມົາຈະພາເບິ່ງພາຊົມເນາະ ຢູ່ດ້ານຂ້າງ ຢູ່ດ້ານຂ້າງທິດເໜືອເນາະ ມຸມທີ່ປ້າເມົາຢືນຢູ່ ສາລາໂຮງທຳນີ້ກະຫຼັງໃຫຍ່ເນາະ ຫຼັງໃຫຍ່ ມີຈຳນວນຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຫ້ອງເນາະ ເຈັດຫ້ອງທັງໝົດເນາະ ຄວາມຍາວນີ້ເຈັດຫ້ອງ ຄວາມກວ້າງນີ້ສາມຫ້ອງເນາະ. ບັນດາຊ່າງກໍຊິຂຶ້ນຢູ່ດ້ານເທິງເນາະ ເພາະວ່າກຳລັງອັນເຕີມຫົວເສົາຢູ່ ຫົວເສົາອັນໃດມັນບໍ່ ມັນບໍ່ເຖິງ ບໍ່ເຖິງຄາດໝາຍໄວ້ເນາະ ຫຼືຕຳແໜ່ງມັນ ເພິ່ນກະຊິເຕີມໃໝ່ ຊ່ອຍກັນເນາະ ຄົນລະໄມ້ລະມື ແຕ່ວ່າວຽກຍັງບໍ່ທັນບຸກເນາະຕອນນີ້ ແຕ່ວ່າຊ່າງນະບຸກທຸກມື້ ຊ່າງນະບຸກທຸກມື້ ແຕ່ກຳມະກອນນີ້ບໍ່ທັນບຸກເນາະ ຜູ້ແຫຼະປະເທ ຜູ້ແຫຼະຊິໄດ້ບຸກເບິດສຸຂຸສຸຄົນ. ກະຂໍແຜ່ຜາຍຢາຍກວ້າງເນາະ ທ່ານຜູ້ໃຫຍ່ໃຈບຸນທ່ານໃດເນາະ FC ທ່ານຍິງທ່ານຊາຍ ຜູ້ຢາກຊ່ອຍເຫຼືອບໍລິຈາກທັງນ້ຳດື່ມ ອາຫານການກິນເນາະ ອາຫານແຫ້ງ ອາຫານສົດ ທາງເຮົາກະຍິນດີ ຫຼືວ່າປ້າເມົາເນາະ ທັງສາວແພງ ບ່າວແພງເນາະ ຫຼືວ່າທາງໃດກະດີເນາະ ກະຍິນດີຕ້ອນຮັບ ເປັນສະພານບຸນໃຫ້. ທາງສາວຫຼັງເນາະ ເພິ່ນກະບໍລິຈາກນ້ຳດື່ມສາມກະຕຸກມື້ນີ້ ທາງປ້າເມົາເອງເນາະກະບໍລິຈາກ ແຕ່ວ່າສັ່ງຫາກະບໍ່ທັນມາເນາະ. ນ້ຳນີ້ມັນຊິລາຄາບໍ່ແພງເນາະ ຕຸກໜຶ່ງກະ ຕຸກໜຶ່ງ 15 ບາດເນາະ ຕຸກບັກໃຫຍ່ນະເນາະ ກະສັ່ງມາ 20 ຕຸກ ປ້າເມົາກະເປັນເງິນກະໜ້າຈະ 300 ບາດນີ້ລະເນາະ. ມາສົມທົບຊ່ອຍເຫຼືອກັນຜູ້ເລັກຜູ້ນ້ອຍເນາະ ທຳບຸນທຳທານ ສ້າງສາລາໂຮງທຳ ກະຊິເປັນບຸນກຸສົນ ເພາະວ່າຮັກສາພຸດທະສາສະໜາ ວັດວາອາຮາມ ຜູ້ສອນຄວາມດີຄວາມງາມ ສອນທຳມະທຳໂມເນາະ ວັດວາອາຮາມນີ້ ກະຊິເປັນໝ່ອງທີ່ເພິ່ງທາງຈິດທາງໃຈເນາະ. ສອນແຕ່ຄວາມດີໆງາມໆ ເຮັດໃຫ້ພີ່ນ້ອງເຮົາຮັກແພງກັນ ກະຍ້ອນທຳມະທຳໂມນີ້ແຫຼະເນາະ ຍ້ອນມີສິນມີທຳນີ້ແຫຼະ ຈັ່ງຮູ້ຈັກຮັກແພງກັນ. ຖ້າຜູ້ໃດເນາະ ສົນໃຈຢາກກິນຢາກທານເນາະ ກະຕິດຕໍ່ມາໄດ້ທາງເພຈປ້າເມົາເດີ ບໍ່ວ່າກັນເນາະ ໜ້ອຍຫຼາຍບໍ່ວ່າກັນ. ທາງສາວຫຼັງເພິ່ນຊິບໍລິຈາກປູນ ເພາະວ່າຂາດປູນເນາະ ປູນແດງເທ ຈັກເພິ່ນຊິບໍລິຈາກເທົ່າໃດເນາະ ກະຕິດຕາມຊົມຕາມຄລິບເດີ. ເພິ່ນມີເງິນລວມເນາະ ເງິນລວມ ມີຜູ້ໃຈບຸນເພິ່ນບໍລິຈາກເຂົ້າມາ ແລ້ວກະບ້ານເຮົາສົມທົບທຶນປີລະເນາະ ຕົກລົງເຫັນດີກັນເກັບປີລະ 1000 ບາດ ປີໜຶ່ງເນາະ ປີ 1000 ບາດ ໄດ້ທຶນມາເພິ່ນກະຊິພາເຮັດປີລະເທື່ອ. ຄືປີກ່ອນນີ້ເພິ່ນກະພາເຮັດເສົາ ແລ້ວກະຄານລຸ່ມເນາະ ຄານລຸ່ມ. ປີທີສອງມາເພິ່ນກະພາເທພື້ນເນາະ. ອັນນີ້ທີສາມ ປີທີສາມນີ້ເພິ່ນກະຊິພາເຮັດຄານເທິງ ຈັກຊິໄດ້ຫຼາຍປານໃດເນາະ ອີງຕາມງົບ ອີງຕາມງົບປະມານ ພໍ່ບ້ານເພິ່ນວ່າ ພໍ່ໃຫຍ່ໂສມ ພໍ່ໃຫຍ່ເລີດເພິ່ນວ່າ ພໍ່ປັນເນາະ ນຳພາ. ຄັນເບິດງົບແລ້ວກະຢຸດເພິ່ນວ່າ ພາລູກບ້ານຢຸດ. ແຕ່ວ່າເລື່ອງຄວາມຢູ່ຄວາມກິນກະແຜ່ຜາຍຢາຍກວ້າງໃຫ້ທົ່ວເຖິງເນາະ. ຂໍຂອບບຸນຂອບຄຸນທາງເອື້ອຍລະໄມ້ເນາະ ທີ່ໃຫ້ອາຫານມາ ໃຫ້ນ້ຳດື່ມມາ. ຂໍໃຫ້ບຸນຮັກສາເອື້ອຍເດີເນາະ ແລ້ວກະ FC ທຸກຄົນທີ່ເຂົ້າເບິ່ງເຂົ້າຊົມຊ່ອງປ້າເມົາ ກະໃຫ້ບຸນຮັກສາເຊັ່ນດຽວກັນ. ພາເບິ່ງລວມໆເນາະ ທຳມະຊາດ ເບິ່ງໄປນຳຈັ່ງສະບາຍຕາສະບາຍຫູເນາະ. ພາມາເບິ່ງມາຊົມທາງພໍ່ໃຫຍ່ເຮົາບາດນີ້ເນາະ. ກຳລັງຫັ້ນນະ ເຂົາເຈົ້າເອົາທາງນ້ຳມາແລ້ວ ນ້ຳຫວານ ໂດຍ ກິນນ້ຳກິນໃນ ໂດຍ ໂດຍ ໂດຍ. ຄືພວກຜູ້ໃຫຍ່ບ້ານ ກັບພວກເຖົ້າແກ່ ພໍ່ໃຫຍ່ໂສມ ພໍ່ໃຫຍ່ເລີດ ພໍ່ໃຫຍ່ຄຳໂກ້ ຄຳຂຽວ ເອົາເງິນເຂົາເຈົ້າມາຕໍ່ ພໍ່ໃຫຍ່ ເອົາໄວ້ນຳບ່ອນນັ້ນແຫຼະ. ໂອ້ຍ ພໍ່ເຈົ້າໄປແຕ່ເອີຍ ອັນນີ້ ແຊວກັນເຫຼັ້ນອີກ. ສາວແພງປະກ້ອນກັບອັນນີ້ເລີຍ. ໂອ້ ຜູ້ບ່າວ ຮຽບຮ້ອຍແລ້ວນະຈ້າ ກຳລັງຈະເສີບແລ້ວ ເດີຈ້າ. ເຂົາເວົ້າຜູ້ຊິຍິນນະຕ້ອງກິນກ່ອນ ຜູ້ຊິໄປເສີບນະ ເຂົາຊິໄປບໍ່ລອດ ຫຼາຍໆນະພໍ່. ກິນນ້ຳແດງອີກຍາຍ ເປັນກຸມານທອງແລ້ວ. ບໍ່ແພງກຸມານດຳ. ຄລິບນີ້ຊົມຍາວແລ້ວເນາະພີ່ນ້ອງ ປ້າເມົາຈະຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ຂໍຂອບອົກຂອບໃຈເດີ ຕິດຕາມຊົມຄລິບໜ້າ. ຂອບພະ ເອົານ້ຳໃຫ້ຜູ້ຂ້າກິນເບິດທຸກຜູ້ທຸກຄົນນີ້ແຫຼະ. ຂອບພະຄຸນທັງເອື້ອຍລະໄມ້ເນາະ ທີ່ໃຫ້ນ້ຳດື່ມມາ ອາຫານການກິນມາເນາະ. ຂອບໃຈທັງສາວແພງທີ່ເປັນສະພານບຸນ. ຂໍໃຫ້ມີຄວາມສຸກຄວາມຈະເລີນທຸກທ່ານ ທຸກທ່ານ. ທ່ານຜູ້ຊົມກໍຂໍໃຫ້ມີຄວາມສຸກຄວາມຈະເລີນ ມັ່ງມີເດີ ລ່ຳລວຍເນາະ. ສະບາຍດີ.